ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບຊ່ອງບ່າວດິງທົ່ງນາ Channel ອີກຄືເກົ່າເນາະພີ່ນ້ອງເນາະ. ມື້ນີ້ຊິພາມາກິນປູເນາະ, ນີ້ ຍ່າງປູເນາະ, ຍ່າງປູນາເນາະ. ນີ້ ມຸມບໍ່ຢາກແຈ້ງປານໃດເນາະພີ່ນ້ອງເນາະ, ວ່າໃຊ້ໂທລະສັບຖ່າຍ. ນ້ຳມັນພີ້ ຍາມນີ້ປູມັນເນາະ. ໃສ່ເລີຍເດ້ພີ່ນ້ອງເອີຍ, ເວົ້າຫຼາຍມັນກໍຊິຍາວພີ່ນ້ອງ. ນີ້ ບໍ່ໄດ້ຜັກມາ, ໄດ້ຜັກຫອມປ້ອມໜ້ອຍດຽວ. ລືມບອກພີ່ນ້ອງເນາະ, ແຕ່ມະເຂືອມັນເນາະ, ເຂືອເພາະ ແຈ່ວນີ້ ສູດບ່າວດິງເອງເນາະພີ່ນ້ອງເນາະ. ໂຕແມ່ພີ່ນ້ອງ. ແຈ່ວສູດເດັດ. ຟັງສຽງເດີພີ່ນ້ອງເດີ. ພີ້ ມະເຂືອລຸ່ມພີ້ ເຂືອເພາະພີ່ນ້ອງ. ເຂົ້າກຳລັງສຸກທາງຫຼັງພີ່ນ້ອງ. ແນມເຫັນວິວພູທາງຫຼັງພີ້. ເອົາຕົວພີ້ກ່ອນ. ນ້ຳມັນມັນ ປັ້ນເຂົ້າຍັດໃສ່ເດ້ພີ່ນ້ອງເນາະ. ຟັງສຽງມັນເດີພີ່ນ້ອງເອີຍ, ດັງໂຄບໆ. ໄດ້ແຕ່ຫອມປ້ອມເນາະ. ປູນາກໍແຊບເນາະພີ່ນ້ອງເນາະ. ເພິ່ນວ່າກະປູທະເລ ປູທະເລແຊບ ຄືກັນກັບປູນາແຫຼະພີ່ນ້ອງເອີຍ. ພີ້ ເບິ່ງຕິ ມັນມັນພີ້ ເຫັນຢູ່ບໍ່? ພີ້ ໃສ່ຄຳດຽວຊິໄດ້ບໍ່? ເດືອນ 10 ເດືອນ 11 ປູເລີ່ມມັນແລ້ວພີ່ນ້ອງເອີຍ. ພີ້ ປູແມ່ອັນນີ້. ແຊບ. ຜູ້ໃດຢາກລອງກະເອົາໄປລອງເດີພີ່ນ້ອງເດີ ເມນູນີ້. ຍ່າງປູນາ ເພີ ມັນ ຍ່າງປູນາ ເຮັດແຈ່ວສູດເດັດໆເນາະພີ່ນ້ອງເນາະ. ນີ້ ແຈ່ວສູດເດັດ ບ່າວດິງເຮັດເອງ. ຟັງສຽງເນາະພີ່ນ້ອງເນາະ. ໂອ້ຍ ເພິ່ນຊິວ່າບ່າວດິງມີແຕ່ກິນຕະຫຼອດ ບໍ່ປາກບໍ່ເວົ້າ. ຄັນໄດ້ໃສ່ແລ້ວມັນກໍຢາກມິດເດ້ພີ່ນ້ອງເອີຍ. ເບິດຈັກໂຕເດ້ ສອງ ສີ່ ຫົກ ແປດ ເກົ້າ ເກົ້າໂຕເນາະພີ່ນ້ອງເນາະ. ບໍ່ໄຫວ ອີ່ມລະ ເກົ້າໂຕ ມີແຕ່ໂຕໃຫຍ່ໆ ພີ່ນ້ອງພີ້ ມັນພີ້ ອຸ້ຍ. ອີ່ມລະພີ່ນ້ອງເອີຍ ເກົ້າໂຕ. ຜູ້ໃດເບິ່ງແລ້ວກໍຢ່າລືມກົດໄລກົດແຊໃຫ້ບ່າວດິງແດ່ເດີພີ່ນ້ອງເອີຍ. ກົດໄລກົດແຊກົດຕິດຕາມ. ຂອບຄຸນຫຼາຍໆທີ່ຕິດຕາມຮັບຊົມ. ຈະໄດ້ອຳລາພາຈາກກັນໄດ້ແບບນີ້ພີ່ນ້ອງເອີຍ. ຂໍກາບຄຳວ່າສະບາຍດີ.